ພະເຈົ້າ ວ່າອັນໃດເປັນຊັບເຄື່ອງປື້ມໃຈອັນປະເສີດສຸດຂອງບຸລຸດໃນໂລກນີ້? ຍາດໂຍມເຮົາທັງຫຼາຍຜູ້ໄດ້ເຄີຍຟັງທຳອາດຈະຕອບໄດ້, ແຕ່ຜູ້ຍັງບໍ່ເຄີຍຟັງທຳ ອາດຈະຍັງຕອບບໍ່ທັນໄດ້ໄດ້. ແມ່ນແຕ່ເທວະດາກໍໄປຖາມວ່າ ອັນໃດເປັນຊັບເຄື່ອງປື້ມໃຈອັນປະເສີດຂອງບຸລຸດໃນໂລກນີ້? ຊັບຄືຫຍັງ? ຊັບສົມບັດ ຍາດໂຍມ. ບາງຄັ້ງພວກເຮົາຍັງເຂົ້າໃຈວ່າຊັບສົມບັດ ຍັງເຂົ້າໃຈແຕ່ພຽງຊັບສົມບັດພາຍນອກ, ແຕ່ທີ່ຈິງຊັບສົມບັດນັ້ນມີຢູ່ສອງປະການ, ຊັບສົມບັດພາຍນອກ, ຊັບສົມບັດພາຍໃນ, ຊັບສົມບັດວັດຖຸ ແລະ ຊັບສົມບັດອັນປະເສີດ. ທີນີ້ຊັບສົມບັດທີ່ພະຜູ້ມີພະພາກເຈົ້າຕອບເທວະດານັ້ນ, ພະອົງບອກວ່າ ສັດທີທະວິດຕັງ ປຸລິສັດສະເສດຖັງ. ແປຄວາມລາວເຮົາວ່າ ສັດທາເປັນຊັບເຄື່ອງປື້ມໃຈອັນປະເສີດຂອງບຸລຸດໃນໂລກນີ້, ຂອງຄົນໃນໂລກນີ້. ທີນີ້ເປັນຫຍັງພະພຸດທະເຈົ້າຈຶ່ງຕອບວ່າ ສັດທາເປັນຊັບເຄື່ອງປື້ມໃຈຂອງຄົນໃນໂລກນີ້? ດ້ວຍວ່າຄຳວ່າຊັບມີສອງຢ່າງໄດ້ກ່າວແລ້ວ, ຊັບພາຍນອກ ແລະ ຊັບພາຍໃນ, ຊັບວັດຖຸ ແລະ ຊັບອັນປະເສີດ. ຊັບພາຍນອກນັ້ນໄດ້ແກ່ອັນໃດ? ໄດ້ແກ່ເງິນຄຳ, ວັດຖຸ, ເຄື່ອງໃຊ້ສອຍ, ເຮືອນຊານ, ໄຮ່ນາ, ຮົ້ວສວນ, ທີ່ດິນ, ຕະຫຼອດເຖິງຍາດຕິພີ່ນ້ອງ, ເພື່ອນມິດສະຫາຍ, ພວກພ້ອງທັງຫຼາຍ. ນີ້ຈັດເປັນຊັບພາຍນອກ. ທີນີ້ຕໍ່ມາແມ່ນຊັບພາຍໃນ. ຊັບພາຍໃນໄດ້ແກ່ຄຸນທຳຄວາມດີທັງຫຼາຍ. ມີຫຍັງ? ເລີ່ມຕົ້ນແຕ່ສັດທາ, ເລີ່ມຕົ້ນແຕ່ສັດທາ, ສີນ, ຕະຫຼອດຄຸນທຳອັນສູງຍິ່ງຂຶ້ນໄປ. ທີນີ້ຊັບສົມບັດ, ຊັບພາຍນອກ ເປັນທີ່ປາດຖະໜາ, ເປັນທີ່ຕ້ອງການຂອງຄົນໂດຍທົ່ວໄປ. ເພາະວ່າຊັບສົມບັດພາຍນອກມີເງິນມີຄຳເປັນຕົ້ນ, ຜູ້ໃດມີຫຼາຍຍ່ອມອຳນວຍຄວາມສະດວກ, ຍ່ອມກະທຳຊີວິດໃຫ້ສຸກກາຍ. ຖ້າມີເງິນມີຄຳທຳອັນໃດກໍໄດ້, ມີເງິນມີຄຳໃຊ້ຈ່າຍໃຫ້ສະດວກສະບາຍກໍໄດ້, ໃຫ້ຊີວິດເປັນສຸກສະບາຍໄດ້. ນັ້ນ ເພາະສະນັ້ນທຸກຄົນຈຶ່ງປາດຖະໜາ. ບາງຄົນທຸ່ມເທຊີວິດ, ທຸ່ມເທຄວາມພາກພຽນພະຍາຍາມ, ຊອກສະແຫວງຫາເງິນຫາຄຳຕະຫຼອດຊີວິດເລີຍ. ທຸ່ມເວລາ, ທຸ່ມຮ່າງກາຍ, ຊອກສະແຫວງຫາຊັບພາຍນອກຄືເງິນຄືຄຳ, ຈົນບໍ່ໄດ້ພັກບໍ່ໄດ້ຜ່ອນ. ມີເງິນຢ່າງຫຼວງຫຼາຍ, ມີຄຳຢ່າງຫຼວງຫຼາຍ, ແຕ່ວ່າເມື່ອລວບລວມຊັບສົມບັດພາຍນອກໄວ້, ບາງຄົນກໍມີອາຍຸຍືນຍາວ, ໄດ້ໃຊ້ໄດ້ສອຍ ຈົນຮອດລູກຮອດຫຼານ. ບາງຄົນມີອາຍຸບໍ່ຍືນຍາວ, ໄດ້ໃຊ້ໄດ້ສອຍ, ລວບລວມຊັບສົມບັດໄວ້ວ່າຈະໄດ້ໃຊ້ຢ່າງເປັນສຸກ, ພັດພັດພາກຈາກສົມບັດນັ້ນໄປກ່ອນ, ຄືລົ້ມຫາຍຕາຍຈາກຊັບສົມບັດນັ້ນໄປກ່ອນ. ບາງຄົນພາກພຽນຫາສົມບັດນັ້ນຕະຫຼອດຊີວິດ ວ່າຈະໄດ້ໃຊ້ຈະໄດ້ສອຍ, ແຕ່ສົມບັດນັ້ນພັດພິນາດໄປກ່ອນກໍມີ. ເປັນຈັ່ງນີ້ກໍມີ. ເພາະສະນັ້ນ ຊັບສົມບັດພາຍນອກ ທີ່ບາງຄົນບາງທ່ານລວບລວມ ພາກພຽນພະຍາຍາມຫາມາໄດ້ນັ້ນ ແມ່ນວ່າມັນຈະອຳນວຍຄວາມສະດວກສະບາຍໃຫ້ຫຼາຍໆຢ່າງ, ແຕ່ວ່າມັນກໍມີຄວາມບໍ່ທ່ຽງແທ້ແນ່ນອນ, ເພາະມັນເກີດຂຶ້ນ, ມັນມີຢູ່, ມັນອັນຕະລະທານໄປເປັນທຳມະດາ. ຊັບສົມບັດທີ່ຈະດຳລົງຢູ່ໝັ້ນຄົງຕ້ອງອາໄສບຸນ. ເໝືອນອາດຕະມາເຄີຍເລົ່າ ເລື່ອງເສດຖີທີ່ເມືອງສາວັດຖີ ມີຊັບສົມບັດຢູ່ເຖິງ 40 ໂກດ ຄືມີເງິນມີຄຳທີ່ເປັນແທ່ງເປັນແທ່ງນັ້ນເຖິງ 40 ໂກດ ກໍຄື 400 ລ້ານ. ທີນີ້ການຕໍ່ມາບຸນລາວເບິດ ຊັບສົມບັດເຫຼົ່ານັ້ນກາຍເປັນຖ່ານໄຟແມ່ອອກ ກາຍເປັນຂີ້ຖ່ານ. ລາວທຸກໂສກເສົ້າເສຍໃຈ ກິນບໍ່ໄດ້ນອນບໍ່ຫຼັບ ຈົນຈ່ອຍຈົນຜອມ. ຕໍ່ມາພໍດີວ່າລາວມີໝູ່ຄູ່ທີ່ເປັນປາດບັນດິດ ທີ່ເຄີຍຟັງທຳຈາກພະພຸດທະເຈົ້ານຳແດ່ ເປັນຜູ້ສະຫຼາດ ກໍເລີຍຄິດອຸບາຍວ່າ ທ່ານເສດຖີ ທ່ານຈະມາມົວໂສກເສົ້າເສຍໃຈນຳຊັບສົມບັດພາຍນອກທີ່ເສື່ອມພິນາດໄປນີ້ ສູ້ທ່ານເອົາຊັບນີ້ໄປເຮັດເປັນກຸສະໂລບາຍ ໃຫ້ມັນກັບຄືນມາຈະບໍ່ດີກວ່າບໍ? ທ່ານເສດຖີວ່າ ເຮັດຈັ່ງໃດ? ໃຫ້ເອົາຂົນຊັບທີ່ເປັນຂີ້ຖ່ານນັ້ນ ເອົາໄປຂາຍຢູ່ຕະຫຼາດ ເອົາໄປກອງໃຫ້ມັນເຕັມຢູ່ທີ່ຕະຫຼາດ ແລ້ວປະກາດຂາຍ ປະກາດຂາຍວ່າ ເຊີນເດີ ມາຊື້ຊັບ ມາຊື້ຖ່ານເດີ. ຄົນທັງຫຼາຍທີ່ມາຕະຫຼາດ ຖ້າຜູ້ໃດກ່າວວ່າ ຄົນທັງຫຼາຍພາກັນຂາຍຜັກຂາຍປາ ແຕ່ທ່ານມານັ່ງຂາຍຂີ້ຖ່ານ ໃຫ້ທ່ານຕອບວ່າ ຈັກຊິເຮັດຈັ່ງໃດແລ້ວ ຂ້າພະເຈົ້າບໍ່ມີແນວຂາຍ ມີແຕ່ຖ່ານ ຈຶ່ງເອົາຖ່ານມາຂາຍ. ຖ້າຄົນໃດມາກ່າວວ່າ ຄົນທັງຫຼາຍຂາຍຜັກຂາຍປາ ແຕ່ທ່ານມານັ່ງຂາຍຄຳ ມານັ່ງຂາຍເງິນຂາຍຄຳ ໃຫ້ທ່ານນັ້ນ ຖ້າເປັນຜູ້ຍິງຍັງອ່ອນ ໃຫ້ເອົາໄປ ໃຫ້ແຕ່ງເອົາເປັນລູກໃພ້ ຖ້າເປັນຊາຍໃຫ້ຍົກເປັນລູກບຸນທຳ. ທ່ານອາໄສບຸນຂອງຄົນນັ້ນ ແລ້ວທ່ານຈະໄດ້ຊັບຄືນມາ. ເສດຖີເລີຍເອົາໄປທຳອຸບາຍຈັ່ງຊັ້ນ ໄປທຳອຸບາຍເອົາອັນຊັບເພິ່ນທີ່ເປັນຂີ້ຖ່ານ ເອົາໄປລົງໄປຂາຍຢູ່ຕະຫຼາດ. ຄົນທັງຫຼາຍກໍມາກ່າວວ່າ ຄົນທັງຫຼາຍຂາຍຜັກຂາຍປາ ທ່ານມານັ່ງຂາຍຂີ້ຖ່ານ ໝາຍຄວາມວ່າບໍ່ມີບຸນສຳພັນກັນ. ຕໍ່ມານີ້ພໍດີມີນາງທິດາຜູ້ໜຶ່ງຊື່ວ່າ ກີສາໂຄຕະມີ ປະມານ 17-18 ປີ ມາເຫັນ ລາວເຫັນເປັນຄຳ ເພາະບຸນສຳພັນກັນ. ລາວກໍເລີຍວ່າ ຄົນທັງຫຼາຍຂາຍຜັກຂາຍປາ ແຕ່ທ່ານນີ້ມານັ່ງຂາຍຄຳເນາະພໍ່ເນາະ. ລາວກໍເລີຍວ່າ ໂອ້ ນາງນີ້ເປັນຜູ້ມີບຸນສຳພັນກັນ ກໍເລີຍວ່າ ຢູ່ໃນໃສລະຄຳລະ? ນີ້ເດ້ ລາວວ່າ. ລາວເລີຍຊີ້ໃສ່ອັນກອງຖ່ານເພິ່ນນະ. ນັ້ນ ນາງເຫັນເປັນກອງຄຳເດ້. ພໍແຕ່ນາງກ່າວຈັ່ງຊັ້ນ ອັນຖ່ານນັ້ນກັບຄືນມາເປັນຄຳຄືເກົ່າ ຍາດໂຍມ. ເພິ່ນກໍເລີຍວ່າແຕ່ງເອົານາງກີສາໂຄຕະມີນັ້ນໄປເປັນລູກສະໃພ້ ຊັບສົມບັດ 40 ໂກດນັ້ນກັບຄືນມາເປັນຄຳຄືເກົ່າ. ເພາະສະນັ້ນ ຊັບສົມບັດພາຍນອກຂຶ້ນຢູ່ກັບບຸນ ຂຶ້ນຢູ່ກັບບຸນ. ຖ້າໝົດບຸນ ສັບພະເມຕັງວິນັດສະຕິ ປຸນຍັກຂະໂຍໂຫຕິ ສັບພະເມຕັງວິນັດສະຕິ. ເມື່ອໃດໝົດບຸນ ຊັບສົມບັດຈະວິນາດໄປ. ພວກເຮົາຈຶ່ງບໍ່ປະໝາດ ມີຊັບສົມບັດພາຍນອກ ເອົາຊັບສົມບັດພາຍນອກເຫຼົ່ານັ້ນໄປທຳບຸນຖວາຍທານ ໄປສ້າງບູຊາທຳໃຫ້ມັນໄດ້. ຢ່າໄດ້ຕະໜີ່ຫວງແຫນໄວ້. ໃຫ້ຮູ້ຈັກແບ່ງກິນ ຮູ້ຈັກແບ່ງທານ. ເພາະສະນັ້ນ ຊັບສົມບັດພາຍນອກມີຄວາມປ່ຽນແປງ ແຕ່ວ່າຊັບສົມບັດພາຍໃນບໍ່ປ່ຽນແປງ. ຄືອັນໃດ? ຄືບຸນກຸສົນ ຄືສັດທາ. ເລີ່ມຕົ້ນທີ່ຈະສ້າງບຸນໄດ້ ຈະທຳຄວາມດີໄດ້ ຄົນນັ້ນຕ້ອງມີສັດທາ. ສັດທາທີ່ປະກອບດ້ວຍປັນຍາ ບຸນນັ້ນຈະແຜ່ກວ້າງຂວາງ. ຖ້າສັດທາບໍ່ປະກອບດ້ວຍປັນຍາ ເຮັດບຸນຕາມຮີດຕາມປະເພນີ ເຮັດບຸນຕາມຜູ້ອື່ນພາເຮັດ ບຸນກໍໄດ້ປະມານສ່ຳໜຶ່ງ ໄດ້ຢູ່ບໍ່ໄດ້. ແຕ່ວ່າຖ້າມີສັດທາອັນເກີດດ້ວຍປັນຍາຂອງຕົນ ຢາກທຳບຸນ ຢາກຖວາຍທານ ຢາກຟັງທຳ ອັນນີ້ບຸນຈະໄປ ແຜ່ກວ້າງຂວາງ. ບຸນເພິ່ນເອີ້ນວ່າ ປຸນຍະໂອລາລາ ເປັນບຸນອັນກວ້າງໃຫຍ່ໄພສານ. ນີ້ຊັບຄືສັດທານີ້ ເປັນສິ່ງທີ່ຢູ່ກັບເຮົາ ຕິດສອຍຫ້ອຍຕາມເຮົາໄປທຸກເມື່ອທຸກຍາມ ແລະ ຊັບຄືສັດທານີ້ ຖ້າຄົນໃດມີສັດທາ ຊັບສົມບັດພາຍນອກຈະເກີດຂຶ້ນ ຄືເງິນຄືຄຳ. ຖ້າຄົນຂາດສັດທາ ແມ່ນຊັບພາຍນອກມີຫຼາຍ ກໍຈະໝົດໄປ. ເອົາ ທີນີ້ສັດທາຄືຫຍັງ? ສັດທາຄືຄວາມເຊື່ອໝັ້ນ ຄວາມເຫຼື້ອມໃສ ຄວາມນ້ອມໃຈລົງ. ເຮົາມາກ່າວເຖິງການດຳລົງຊີວິດ, ການເຮັດທຸລະກິດການງານ, ການສຶກສາຮ່ຳຮຽນ, ຖ້າມີສັດທາ, ເລີ່ມຕົ້ນຄືສັດທາໃນຕົນເອງ, ເຊື່ອໝັ້ນໃນຕົນເອງ. ຄົນບາງຄົນນີ້ລັງເລສົງໄສ, ໜຶ່ງ ລັງເລສົງໄສໃນສັກກະຍະພາບຂອງຕົນເອງ, ລັງເລສົງໄສໃນການງານຂອງຕົນເອງວ່າ ເຮັດອັນນີ້ໄປຊິສຳເລັດບໍ່? ເຮັດແບບນີ້ມັນຊິໄດ້ຫຼືບໍ່? ມັນຈະລັງເລສົງໄສຈັ່ງຊັ້ນ. ຖ້າຄົນໃດມີສັດທາ ຄືມີຄວາມເຊື່ອໝັ້ນ, ມີຄວາມເຫຼື້ອມໃສໃນສັກກະຍະພາບຂອງຕົນເອງ, ຄົນນັ້ນຈະຕັ້ງໃຈທຳງານໄດ້ດ້ວຍດີ. ຖ້າຄົນໃດມີໃຈອໍເລາະແອະແລະ ກັບໄປກັບມາ, ເຮັດຫຍັງຈະຍາກທີ່ຈະສຳເລັດ. ນີ້ວ່າດ້ວຍການດຳລົງຊີວິດ, ການທຳທຸລະກິດການງານ, ເລີ່ມຕົ້ນທີ່ຄວາມສັດທາໃນຕົນເອງກ່ອນ. ຕໍ່ໄປສັດທາໃນໝູ່ເພື່ອນມິດສະຫາຍທີ່ມີຄວາມຊື່ສັດສຸຈະລິດຕໍ່ກັນ. ຕໍ່ໄປສັດທາໃນໜ້າທີ່ການງານ ວຽກທີ່ກະທຳນັ້ນ, ຖ້າຕັ້ງໃຈດ້ວຍຄວາມເຊື່ອໝັ້ນໃນວຽກການງານ, ວຽກການນັ້ນຈະສຳເລັດຢ່າງສົມບູນ. ວຽກການງານໃດທີ່ເຮັດພໍແລ້ວແລ້ວມືໄປ, ວຽກການງານນັ້ນຈະສຳເລັດຜົນຢ່າງນ້ອຍ. ວຽກການງານໃດເຮັດດ້ວຍຄວາມເຊື່ອໝັ້ນ, ໝັ້ນໃຈ, ຕັ້ງໃຈທຳ, ວຽກການງານນັ້ນຈະສຳເລັດຢ່າງສົມບູນ ແລະ ກວ້າງຂວາງ. ເພິ່ນຈຶ່ງບອກວ່າສັດທານີ້ລະເປັນຊັບເຄື່ອງປື້ມໃຈ. ທີນີ້ຄຳວ່າຊັບແປວ່າຫຍັງ? ຊັບແປວ່າເຄື່ອງປື້ມໃຈ, ອີ່ມໃຈ. ຜູ້ໃດມີເງິນມີຄຳຫຼາຍກໍອີ່ມໃຈ, ປື້ມໃຈ, ສຸກໃຈ. ຜູ້ໃດມີເຮືອນໃຫຍ່, ມີລົດຫຼາຍຄັນ ແມ່ນບໍ່? ມີຊັບສົມບັດຊັບສິນຫຼາຍ ກໍສະບາຍໃຈ, ປື້ມໃຈວ່າມີຊັບສົມບັດ. ທີນີ້ຊັບສົມບັດຖ້າບໍລິຫານບໍ່ເປັນ, ບໍລິຫານດ້ວຍບໍ່ສະຫຼາດ, ຊັບສົມບັດເຫຼົ່ານັ້ນພາໃຫ້ເກີດທຸກ. ຈຶ່ງມີຄົນບາງຄົນນີ້ບໍລິຫານຊັບສົມບັດບໍ່ສະຫຼາດ, ເຮັດໃຫ້ຊັບສົມບັດພາໃຫ້ເກີດທຸກເກີດໂທດແກ່ຕົນເອງ. ຜູ້ໃດມີປັນຍາ, ມີຄວາມສະຫຼາດ, ບໍລິຫານຊັບສົມບັດ, ຈຶ່ງກໍ່ໃຫ້ເກີດຜົນສຸກຢ່າງກວ້າງຂວາງ. ເພາະນັ້ນ ສະ ແປວ່າເຄື່ອງປື້ມໃຈ. ທີນີ້ຜູ້ໃດມີສັດທາຈະມີຄວາມປື້ມໃຈຕະຫຼອດ ແລະ ສັດທານີ້ຈະເປັນຊັບນຳໄປສູ່ພົບຕໍ່ໄປ, ຊາດຕໍ່ໄປ, ຈະເຮັດໃຫ້ເປັນຜູ້ເກີດພົບໃດຊາດໃດກໍຈະເປັນຜູ້ມີໂພຄະຊັບສົມບັດທັງພາຍນອກ ແລະ ພາຍໃນ. ຊັບສົມບັດພາຍນອກມີຢູ່ໃນໂລກ, ໃຊ້ສອຍໃນໂລກ, ບາດພວກເຮົາຈາກໂລກນີ້ໄປ, ມັນບໍ່ຕິດຕາມໄປ. ແຕ່ຊັບສົມບັດຄືສັດທາ, ເຮົາໃຊ້ຢູ່ໃນໂລກ, ດຳລົງຊີວິດຢູ່ຢ່າງເປັນສຸກໃນໂລກ, ຈາກໂລກນີ້ໄປ, ມັນຕິດຕາມເຮົາໄປທຸກພົບທຸກຊາດ, ທຸກເມື່ອທຸກຍາມ. ເພິ່ນຈຶ່ງວ່າຊັບສົມບັດໂຕນີ້ປະເສີດຂອງບຸກຄົນໃນໂລກ. ຕໍ່ມາ ທຳໂມ ສຸຈິນໂນ ສຸຂະມາວະຫາຕິ. ທຳອັນບຸກຄົນປະພຶດດີແລ້ວ ຍ່ອມນຳຄວາມສຸກມາໃຫ້. ຄຳວ່າທຳທີ່ບຸກຄົນປະພຶດດີແລ້ວ ຍ່ອມນຳຄວາມສຸກມາໃຫ້ ຄືຄວາມດີທັງຫຼາຍທີ່ພວກເຮົາກະທຳ, ເຮົາບຳເພັນ, ເຮົາປະພຶດ ມີຫຍັງ? ມີການໃຫ້ທານ ຄືການເສຍສະຫຼະ, ການເອື້ອເຟື້ອເຜື່ອແຜ່ແບ່ງປັນ, ມີຄວາມເມດຕາປານີ ດຳລົງຊີວິດຢູ່ໃນໂລກຢ່າງນີ້, ບໍ່ດຳລົງຊີວິດຢູ່ດ້ວຍການອິດສາລິດສະຫຍາ, ບໍ່ດຳລົງຊີວິດຢູ່ດ້ວຍການບຽດບຽນຕົນ ແລະ ບຽດບຽນຜູ້ອື່ນ, ແຕ່ດຳລົງຊີວິດຢູ່ດ້ວຍຄວາມມີເມດຕາ ເສຍສະຫຼະ ເອື້ອເຟື້ອເຜື່ອແຜ່ແບ່ງປັນ. ນີ້ເປັນການປະພຶດທຳ, ດຳລົງຊີວິດຢູ່ໃນສິນ, ຕັ້ງຢູ່ໃນສິນຄຸນຄວາມດີ, ຕັ້ງຢູ່ໃນທຳຄຸນຄວາມດີ. ເມື່ອເຮົາປະພຶດທຳອັນດີ, ຊີວິດຈະເປັນສຸກ, ຄືສຸກໃຈ, ສຸກກາຍ ແລະ ສຸກໃຈ. ສິ່ງທີ່ສຳຄັນທີ່ສຸດຄືຄວາມສຸກໃຈ. ເຮົາຄົນບາງຄົນນີ້ມີຄວາມສຸກໃຈເພາະປະພຶດທຳ, ແມ່ນວ່າຊີວິດບໍ່ມີຄວາມຫຼູຫຼາໂອອາ, ບໍ່ມີຄວາມສະດວກສະບາຍຫຼູຫຼາໂອອາ, ມີເງິນເຫຼືອກິນເຫຼືອໃຊ້ກໍຕາມ, ແຕ່ວ່າປະພຶດທຳເປັນຄົນດີ, ຈິດໃຈຈະເປັນສຸກ, ຈິດໃຈຈະບໍ່ເດືອດຮ້ອນ. ທີນີ້ຖ້າມີໂພຄະຊັບສົມບັດ, ມີພວກພ້ອງບໍລິວານຫຼາຍແລ້ວ, ຍັງປະພຶດດີ ຈະມີຄວາມສຸກກາຍ, ຈະມີຄວາມສຸກໃຈ. ໃນໂລກນີ້ຈະມີຄວາມສຸກ, ຈາກໂລກນີ້ໄປກໍຈະໄປສູ່ສະຖານທີ່ເປັນສຸກຄືສະຫວັນ. ເພາະສະນັ້ນ ພວກເຮົາຢ່າປະໝາດໃນການປະພຶດທຳ ແລະ ຢ່າລົດຢ່ອນໃນການປະພຶດທຳ. ຄົນທີ່ທຳຄວາມດີ, ຄວາມດີຈະຄຸ້ມຄອງຄົນດີ. ຄົນທີ່ປະພຶດທຳ, ທຳຈະຄຸ້ມຄອງຄົນຜູ້ປະພຶດທຳ, ທຳຈະຮັກສາຜູ້ປະພຶດທຳ ບໍ່ໃຫ້ຕົກໄປສູ່ສະຖານທີ່ເປັນທຸກ, ສະຖານທີ່ຊົ່ວລຳບາກ. ພະພຸດທະເຈົ້າຈຶ່ງວ່າ ທຳອັນບຸກຄົນປະພຶດດີແລ້ວ ຈະນຳຄວາມສຸກມາໃຫ້. ຕໍ່ໄປ ສັດຈັງ ຫະເວ ສາທຸຕະລັງ ລະສານັງ ແປຄວາມວ່າ ສັດຈະເປັນລົດຊາດອັນແຊບກວ່າລົດຊາດທັງຫຼາຍ. ຄົນເຮົານີ້ແມ່ນບໍ່? ຄົນໃດມັກລົດຫວານ ໄດ້ກິນຫວານກໍແຊບ, ຄົນໃດມັກລົດຂົມ ໄດ້ກິນຂົມກໍແຊບ, ຄົນໃດມັກສົ້ມ ກິນສົ້ມກໍແຊບ ແມ່ນບໍ່? ນັ້ນ ຄົນໃດມັກລົດຊາດອັນໃດ ກິນລົດຊາດອັນນັ້ນກໍແຊບ. ນັ້ນ ຄົນມັກຫວານ ກິນຫວານແຊບ ແຕ່ພັດໄປກິນສົ້ມພັດບໍ່ແຊບ, ຄົນມັກສົ້ມ ກິນສົ້ມແຊບ ມັນບໍ່ແຊບ. ເພາະສະນັ້ນ ລົດຊາດຕ່າງໆໃນໂລກນີ້ ມັນບໍ່ສະເໝີກັນ, ແຕ່ລົດຊາດອັນສຳຄັນທີ່ແຊບທີ່ສຸດ ຄືລົດຊາດແຫ່ງຄວາມຈິງ, ລົດຊາດແຫ່ງສັດຈະ. ສັດຈະເປັນລົດຊາດອັນເລີດກວ່າລົດຊາດທັງຫຼາຍທັງປວງ. ຜູ້ໃດກໍຕ້ອງການສັດຈະ ແມ່ນບໍ່? ແມ່ນແຕ່ພວກເຮົາດຳລົງຊີວິດ ທຳທຸລະກິດການງານຢູ່ດ້ວຍກັນ ກໍມີສັດຈະ ຊື່ສັດສຸຈະລິດຕໍ່ກັນ. ເວົ້າຄຳໃດເຮັດຢ່າງນັ້ນ, ເຮັດຢ່າງໃດເວົ້າຈັ່ງຊັ້ນ, ເວົ້າຢ່າງໃດເຮັດຢ່າງນັ້ນ. ອັນນີ້ຄືຜູ້ທີ່ປະເສີດ. ເມື່ອພວກເຮົາໄດ້ຮັບຄຳສັດຈະເຫຼົ່ານັ້ນ, ເຮົາກໍເປັນສຸກ. ຜູ້ທີ່ຕັ້ງຢູ່ໃນສັດຈະກໍເປັນສຸກ. ເພາະສະນັ້ນ ລົດຊາດແຫ່ງສັດຈະຄືຄວາມຈິງ, ຈຶ່ງເປັນລົດຊາດທີ່ແຊບກວ່າລົດຊາດທັງຫຼາຍ. ເມື່ອໃດໄດ້ຮັບລົດຊາດແຫ່ງສັດຈະ, ຄົນນັ້ນຈະໄດ້ຊື່ວ່າໄດ້ຮັບລົດຊາດອັນປະເສີດກວ່າລົດຊາດທັງຫຼາຍທັງປວງ. ແລະ ອັນສຸດທ້າຍທີ່ພະພຸດທະເຈົ້າພະອົງຊົງຕັດວ່າ ປັນຍາຊີວີ ຊີວິຕະມາຫຸເສດຖັງ ຜູ້ໃດດຳລົງຊີວິດດ້ວຍປັນຍາ, ບຸກຄົນນັ້ນເປັນຜູ້ມີຊີວິດອັນປະເສີດ. ການດຳລົງຊີວິດຢູ່ດ້ວຍປັນຍາ ຄືດຳລົງຊີວິດຢູ່ຢ່າງໃດ? ອອກຕົນຍາດໂຍມ, ໂຕນີ້ເປັນເລື່ອງສຳຄັນ ຊາວພຸດເຮົາທັງຫຼາຍ. ການດຳລົງຊີວິດຢູ່ດ້ວຍປັນຍາ ຄືດຳລົງຊີວິດຢູ່ດ້ວຍຄວາມຮູ້, ດ້ວຍຄວາມຮູ້ຄວາມເຂົ້າໃຈຕາມທີ່ເປັນຈິງ, ດ້ວຍຄວາມຮູ້ຄວາມເຂົ້າໃຈໃນທຳ, ເບິ່ງເຫັນຊີວິດ, ເບິ່ງເຫັນສັບພະສິ່ງຢ່າງເປັນຈິງ, ຕາມທີ່ມັນເປັນຈິງ. ຄືເບິ່ງເຫັນຊີວິດຂອງພວກເຮົານີ້ວ່າ ເຮົາໄດ້ເກີດຂຶ້ນມານີ້ ມາເປັນມະນຸດ, ເກີດມາມີຮູບຮ່າງໜ້າຕາດີ, ມີຄອບຄົວດີ, ຖານະດີ, ເພາະວ່າບຸນທີ່ໄດ້ເຄີຍກະທຳ ບຸນກຳທີ່ໄດ້ສ້າງໄວ້ ຈຶ່ງໄດ້ມາເກີດເປັນຢ່າງນີ້. ແຕ່ວ່າຊີວິດນີ້ ຮ່າງກາຍນີ້ ມັນກະເປັນຂອງທຳມະຊາດທີ່ເກີດຂຶ້ນແລ້ວ ຕັ້ງຢູ່ແລ້ວ ກະເສື່ອມສະຫຼາຍໄປ ຄືມີເກີດຂຶ້ນຕັ້ງຢູ່ແລະກະດັບໄປ. ວັດຖຸຊັບສົມບັດພາຍນອກເກີດຂຶ້ນຕັ້ງຢູ່ແລະດັບໄປ, ແຕ່ຄຸນຄວາມດີຄຸນນະທຳນັ້ນເປັນສິ່ງທີ່ດຳລົງຢູ່ຕະຫຼອດການລະນານ. ເບິ່ງເຫັນຕາມເປັນຈິງແລ້ວ ເປັນຜູ້ມີປັນຍາຮູ້ວ່າອັນໃດເປັນປະໂຫຍດ, ອັນໃດບໍ່ເປັນປະໂຫຍດ, ອັນໃດເປັນຄຸນ, ອັນໃດເປັນໂທດ, ອັນໃດເປັນຄວາມດີ, ອັນໃດເປັນຄວາມຊົ່ວ, ແລ້ວເອົາປັນຍານັ້ນລະຄວາມຊົ່ວ, ບຳເພັນຄວາມດີ, ລະສິ່ງທີ່ເປັນໂທດ, ປະກອບສິ່ງທີ່ເປັນຄຸນ. ອັນນີ້ເພິ່ນວ່າເປັນຜູ້ມີຊີວິດຢູ່ດ້ວຍປັນຍາ. ຊີວິດຂອງບຸກຄົນນັ້ນຈະລະແຕ່ໂທດ, ປະກອບແຕ່ສິ່ງທີ່ເປັນປະໂຫຍດ. ຊີວິດຈະເປັນຊີວິດທີ່ປະເສີດ. ເພາະບາງຄັ້ງບາງຄາວພວກເຮົານີ້ ເຮົາຍັງແຍກບໍ່ອອກວ່າອັນໃດເປັນຄຸນ, ອັນໃດເປັນໂທດ. ບາງຄັ້ງເຮົາຮູ້ຢູ່ວ່າມັນມີໂທດ, ພວກເຮົາຍັງເຮັດ. ຮູ້ວ່າຢ່າງ ເອົາ ເລື່ອງການຮັກສາສຸຂະພາບ, ຮັກສາສຸຂະພາບ ບາງຄົນເວົ້າວ່າ ໂອ້ຍ ການນອນເດິກເກີນໄປ, ການໄປກິນຕອນເດິກຕອນກາງຄືນນີ້ນະ ມັນຈະມີໂທດຕໍ່ຮ່າງກາຍ, ມັນຈະເຮັດໃຫ້ອ້ວນ, ມັນຈະເຮັດໃຫ້ສຸຂະພາບອ່ອນເພຍ, ມັນຈະເຮັດໃຫ້ສຸຂະພາບອາຍຸຖົດຖອຍ ແກ່ໄວ, ພັດຍັງເຮັດຢູ່ກໍມີຫັ້ນນະ. ນະ ເພາະສະນັ້ນ ບາງຄັ້ງເຮົານີ້ແມ່ນແຕ່ຮູ້ວ່າໂທດ ເຮົາຍັງບໍ່ພະຍາຍາມລະ. ແຕ່ວ່າຜູ້ໃດມີປັນຍາວ່າໂຕໃດເປັນໂທດ ໂຕໃດເປັນຄຸນ ແລ້ວລະສິ່ງທີ່ເປັນໂທດ ກະທຳສິ່ງທີ່ເປັນຄຸນ ອັນນັ້ນເປັນຜູ້ມີຊີວິດຢູ່ຢ່າງປະເສີດ. ເພາະສະນັ້ນ ມື້ນີ້ພວກເຮົາໄດ້ທຳບຸນ ໄດ້ຖວາຍທານ ໄດ້ບຳເພັນບຸນກຸສົນ ມີການໃຫ້ທານ ຮັກສາສິນເປັນຕົ້ນ ຊື່ວ່າເປັນຜູ້ດຳລົງຢູ່ໃນສັດທາ ຊື່ວ່າເປັນຜູ້ຕັ້ງຢູ່ໃນທຳ ຊື່ວ່າເປັນຜູ້ມີຊີວິດຢູ່ດ້ວຍປັນຍາ. ອັນນີ້ຈະກໍ່ໃຫ້ເກີດສຸກທັງພົບນີ້ ແລະ ພົບໜ້າ. ເຊິ່ງປູຣານາຈານ ອາຈານອັດຖະກະຖາທັງຫຼາຍ ໄດ້ກ່າວວ່າ ຜູ້ໃດມີຈິດເຫຼື້ອມໃສສັດທາ ໄດ້ມາບູຊາພະລັດຕະນະໄຕດ້ວຍດອກໄມ້ຂັນໝາກເບັງ ຍ່ອມໄດ້ຜະລະອານິສົງມະຫາກັບ. ພວກເຮົາຫຍິບຂັນໝາກເບັງບູຊາດ້ວຍຈິດເຫຼື້ອມໃສສັດທາ ໄດ້ບຸນເຖິງເກົ້າມະຫາກັບເດ້ຍາດໂຍມ, ບໍ່ແມ່ນວ່າບໍ່ໄດ້ເດ້. ອັນຫຍິບຂາຍນັ້ນໄດ້ເງິນ, ແຕ່ວ່າຫຍິບ ຕັ້ງໃຈຫຍິບບູຊາ ເຄື່ອງບູຊາພະລັດຕະນະໄຕ ໄດ້ເປັນບຸນຜະລະອານິສົງ. ຜູ້ໃດມີຈິດເຫຼື້ອມໃສສັດທາມາຖວາຍຕົ້ນກາລະພຶກເປັນທານໃຫ້ແກ່ສົງ ມີຜະລະອານິສົງ 16 ມະຫາກັບ ໄດ້ບຸນໄດ້ຜະລະອານິສົງຄືກັນ. ຜູ້ໃດມີຈິດເຫຼື້ອມໃສສັດທາມາຖວາຍຜ້າໄຕຣຈີວອນເປັນທານ ຍ່ອມໄດ້ຜະລະອານິສົງ 56 ມະຫາກັບ. ຜູ້ໃດມີຈິດເຫຼື້ອມໃສສັດທາຖວາຍກອງອັດຖະບໍລິຂານກອງບຸນ ໄດ້ຜະລະອານິສົງຢູ່ 56 ມະຫາກັບ. ຜູ້ໃດໄດ້ສ້າງພະພຸດທະຮູບ ຖວາຍບູຊາເປັນອຸເທສິກະເຈດີ ໃນພະພຸດທະສາສະໜາ ໄດ້ຜະລະອານິສົງຢູ່ 36 ມະຫາກັບ ແລະ ທານທັງຫຼາຍທັງປວງອື່ນໆ. ເພາະສະນັ້ນ ມື້ນີ້ເຈົ້າພາບເຈົ້າສັດທາໄດ້ບຳເພັນບຸນກຸສົນ ຈະເປັນການສັ່ງສົມບຸນອັນອຳນວຍມະຫາວິບາກຜົນອັນເປັນສຸກ ທັງພົບນີ້ ແລະ ພົບໜ້າພົບຊາດຕໍ່ໄປ. ຈຶ່ງຂໍອະ